ຕັດພາບມາເບິ່ງຕອນ ມາເບິ່ງມອງເນາະ ຕອນບ່າວນຸ່ຍໃສ່ໄວ້ ຕັ້ງແຕ່ນ້ຳບໍ່ທັນຖ້ວມ ນ້ຳປະມານພຽງສ່ຳນີ້ແຫຼະ ໃສ່ໄວ້ຕັ້ງແຕ່ນ້ຳບໍ່ທັນຂຶ້ນພຸ້ນພີ່ນ້ອງ. ແຕ່ວ່າມາຕອນນີ້ນ້ຳລົງແລ້ວ ໂອ້ຍ ຖືກຢູ່ ແຕ່ມັນກະເນົ່າ ມັນກະຕາຍເບິດເດ້ເນາະ ແຕ່ເສຍດາຍບໍ່ໄດ້ມາຢາມເບິ່ງເນາະ ພີ່ນ້ອງ. ນີ້ຄືປາດຸກເນາະ ໂອ້ ໂຕໃຫຍ່ມັນ. ອັນນີ້ຄືປານີ້ເນາະ ປາຂາວ ອັນນີ້ຍັງຊິບໍ່ທັນເນົ່າຢູ່ເດີພີ່ນ້ອງ. ກະໃສ່ໄວ້ຫຼາຍຫຼັງຢູ່ມອງ ຊິລໍຢາມເບິ່ງເນາະ ແລ້ວກະຊິກູ້ໄວ້ ເພາະມັນຫຼາຍມື້ແລ້ວເດ້ພີ່ນ້ອງ. ນີ້ຖືກຢູ່ນີ້ ມອງຂາດເດ້ນີ້ ວ່າຊິຖິ້ມນະມອງຫົວນີ້ ແຕ່ກະມາໃສ່ກະຍັງຖືກຢູ່ເນາະ. ໂອ້ ເພິ່ນຖືກຢູ່ ໂຕນັ້ນກະຖືກ. ໂອ້ ນ້ຳບົກລະຖືກເນາະ ບາງນ້ຳຫຼາຍໃສ່ແລ້ວກະບໍ່ຖືກ ແລ້ວກະມັນກະບໍ່ໄດ້ກູ້ເລີຍ ມັນກູ້ບໍ່ທັນ ໝ່ອງນີ້ມັນເລິກແຮງ ກູ້ບໍ່ໄດ້ພີ່ນ້ອງ. ນີ້ຖືກເສີຍເນາະ ປາຫຍັງເນາະນີ້ເນາະ ປາຕາໄຊຢູ່ ຢ້ານເປັນປາຕາໄຊ. ມີກະປູແດ່ ໂອ້ ຄືຊິຖືກຫຼາຍຢູ່ກະປູ ຫົວໜຶ່ງຢູ່ຫັ້ນ ແລ້ວກະຕໍ່ໆກັນໄປເລີຍ ພຸ້ນ ແນມໄປຢູ່ໝ່ອງສູງໆ ມັນມອງ ໂອ້. ນ້ຳໝ່ອງນີ້ເລິກແຮງເນາະ ມື້ນັ້ນ ພໍດີຖ້ວມຫົວເລີຍ ບິດຫົວເລີຍເນາະ ປະມານແມັດກວ່າໆ ເກືອບ 2 ແມັດ. ເບິ່ງຮອຍນ້ຳ ໂອ້ຍ. ນີ້ຄືຍັງບໍ່ທັນໄດ້ກູ້ເນາະ ຈົນນ້ຳບົກເບິດແລ້ວ ຍັງບໍ່ທັນກູ້ມອງ. ໂອ້ ຖືກຢູ່ພີ່ນ້ອງ ພຸ້ນ ຖືກຢູ່ ຖືກຢູ່ ແຕ່ກະເນົ່າເບິດເດ້ເນາະ. ໂອ້ ຢູ່ພຸ້ນແດ່ ສອງສາມໂຕ ຄືວ່າຊິກູ້ມື້ນີ້ແຫຼະ ເອົາໄປໄວ້ໃສ່ບັດຝົນຕົກບັດໜ້າອີກ ຍັງໃສ່ໄດ້ຢູ່ ຍັງບໍ່ຂາດແຮງ. ໂອ້ ຍັງເປັນຢູ່ພີ່ນ້ອງ. ປາຫຍັງນີ້? ນີ້ກໍຄືປາດຸກເນາະ ທ້ອງໄຂ່ເດ້. ໂຕນີ້ຍັງບໍ່ທັນຕາຍຢູ່ ປານີ້ ປາຂາວນີ້ເນາະ. ປາເຂັງເນົ່າແລ້ວ. ນ້ຳບົກກໍຍັງຖືກເຊີຍເນາະພີ່ນ້ອງເນາະ. ຕາຍນຳກໍມີ ເນົ່າ. ໂອ້ ຍັງຖ້ວມຄັນໄຖນາຢູ່ເນາະ. ເບິ່ງເອົາໜ່ວຍໃສ່ຕອນ ບໍ່ແມ່ນວ່າອັນນັ້ນດອກ ນ້ຳມັນຂຶ້ນໄດ້ຜູກຂຶ້ນມາຕາມນ້ຳນີ້ ຈົນພຽງໜ້າເອິກເນາະ. ມີແຕ່ປາເນົ່າເນາະ ເນົ່າເບິດອະ ປາເຂັງ. ຖ້າໂຕໃດຊຸມໃດມັນຍັງບໍ່ທັນຕາຍນີ້ ຄືແບບວ່າມັນຖືກໄມ້ເນາະ ຖືກບາງມື້ເຊົ້ານີ້ບໍ່ນີ້ ຄືຈັ່ງຊີ້ ນີ້ຖືກຢູ່ນີ້. ຄືຊິຖືກໃໝ່ໆ ໂຕຊຸມມັນຍັງບໍ່ທັນຕາຍ. ໄອ້ພວກທີ່ວ່າຕາຍແລ້ວເນົ່ານີ້ ນີ້ຄືຈັ່ງຊີ້ ຖືກຫຼາຍມື້ແລ້ວຈົນເນົ່າ ເພາະວ່າບໍ່ໄດ້ອອກມາຢາມ ມັນຢາມບໍ່ໄດ້ ນ້ຳມັນຫຼາຍໆ ກໍເລີຍປະເລີຍ. ນີ້ຄືຈັ່ງຊີ້ ຖືກຫຼາຍຢູ່ພີ່ນ້ອງເອີຍ. ປາຄໍ່ກໍມີ ປາຄໍ່ນ້ອຍ ແຕ່ກໍເນົ່າຫຼາຍກວ່າ. ນີ້ ອັນນີ້ຍັງເປັນ ຊຸມຍັງເປັນກໍຍັງມີຢູ່ເນາະ. ໂອ້ ຊິໄດ້ເອົາເມືອໄວ້ເຮັດກິນເດ້ ຊຸມຍັງເປັນນີ້ ຄືຈັ່ງຊີ້ກໍຍັງເປັນຢູ່ນີ້ ຍັງອ້າປາກໃສ່. ຊຸມນີ້ ສອງ ສາມຫົວເລີຍເນາະ ມອງເນາະ ສາມດ່າງເລີຍ. ໂຕນີ້ມັນຊິເປັນມອງນ້ອຍເນາະ. ໂອ້ ໜ້າວ່າມັນຢູ່ພຸ້ນ ໝ່ອງກົກໄມ້ສູງໆ ອັນນັ້ນຍ່າງໄປຍ່າງກາຍມອງມາ ກໍເລີຍຍໍເບິ່ງມອງກ່ອນ ວ່າຊິເປັນຈັ່ງໃດ. ງ່າໄມ້ເນາະ ຈັກມອງໄວ້ຢູ່. ໂອ້ ຍັງເປັນຢູ່ພີ່ນ້ອງ ສອງໂຕ. ໂອ້ ປາດຸກໃຫຍ່ ນີ້. ໂອ້ ໝານໃຫຍ່ເດ້ນີ້ ຫາກະຕາຍນີ້. ໂອ້ ທຸບມອງໄວ້ເລີຍ ມັນໄຫຼນ້ຳມາເນາະ ນ້ຳມັນໄດ້. ໂອ້ ເຕັມເບິດ ປະໄວ້ກ່ອນ ຊິຍ່າງໄປເບິ່ງຕະກ້າກ່ອນແລ້ວຈັກໜ້ອຍ. ເລາະເຍາະເບິ່ງ ຍັງບໍ່ທັນໄດ້ເກັບເອົາເນາະພີ່ນ້ອງເນາະ ປາກະບໍ່ໄດ້ເອົາຂອງມາໃສ່ ລືມເອົາຂອງມາ. ຕົວນີ້ຊິເປັນໜອງນ້ອຍເນາະ ຖືກຢູ່ພີ່ນ້ອງ. ຂີ້ຝຸ່ນກໍໄດ້ ນ້ຳຖ້ວມ ຂີ້ເຫຍື້ອ. ບາງຝົນຕົກໃໝ່ໆໃສ່ກໍພໍໄດ້ກິນຢູ່ ແຕ່ບໍ່ຄິດວ່າມັນຊິມາແຮງ ຍັງເປັນຢູ່ພີ່ນ້ອງ ສອງໂຕ ຍັງດີຢູ່. ເຮົາບໍ່ຄິດວ່າມັນຊິມາຫຼາຍປານນີ້ ເພາະວ່າມັນບໍ່ເຄີຍແບບຖ້ວມແຕ່ຫົວປີແນວນີ້ເນາະ ໃຜກໍບໍ່ຄິດເນາະ. ເອີ ມອງຄືຕິ່ງ ຖືກປາບໍ່? ໂອ້ ຖືກປາອັນນັ້ນຢູ່ ນີ້ເນາະ ຫຼາຍໂຕເຕີບຢູ່ເດ້ພີ່ນ້ອງ ພໍໄດ້ກິນຢູ່ນີ້ ພໍໄດ້ປີ້ງຢູ່. ງ່າໄມ້ເນາະ ໂອ້ ຂາດນ້ຳກໍມີ ປ່ອຍກັນເລີຍ ນ້ຳມັນພັດເນາະ. ຕົວນີ້ເປັນມອງໃຫຍ່ເນາະ ຖ້າຖືກກໍຄືເວົ້າແຫຼະ ຕົວນີ້ຖືກຕົວໃຫຍ່ໂຕໃດ ແຕ່ມັນບໍ່ຖືກຕິນີ້. ມັນຍັງບໍ່ທັນມີປາໃຫຍ່ເນາະ ມັນກໍເລີຍບໍ່ອັນ ຄ້າງຢູ່ເທິງງ່າໄມ້ພຸ້ນພີ່ນ້ອງ. ດຽວເຮົາຊິຍ່າງເມືອຖຽງເນາະ ຊິຍ່າງໄປເບິ່ງຕະກ້າບັດນີ້ ເບິ່ງຕະກ້າແລ້ວຈັ່ງຊິມາຫາຫຼອກຢາມມອງເກັບເອົາປາເນາະ ພໍໄດ້ເອົາມາໄວ້ກິນໄວ້ຫຍັງນະພີ່ນ້ອງເອີຍ.